ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ມາພົບກັບຊ່ອງບ່າວວິດບ່າວລາວຄືເກົ່າພີ່ນ້ອງ. ມື້ນີ້ບ່າວວິດຊິມາເວົ້າເລື່ອງກ່ຽວກັບເຫດການບ້ານເມືອງເນາະພີ່ນ້ອງ ທີ່ ສປປ ລາວ ທີ່ມັນມີເຫດການນ້ຳຖ້ວມພີ່ນ້ອງ. ນີ້ໄປເບິ່ງຄລິບນຳກັນພີ່ນ້ອງ. ນີ້ຄືເຫດການນ້ຳຖ້ວມຢູ່ທີ່ທາງພາກໃຕ້ ສປປ ລາວ ພີ່ນ້ອງ ໃກ້ທາງຝັ່ງຂະເໝນເນາະ ໃກ້ໆກັບຂະເໝນພຸ້ນນະພີ່ນ້ອງ. ໃຫ້ພີ່ນ້ອງໄດ້ພາກັນມ້າງເຮືອນໜີນ້ຳ ໜີກັນເຈື່ອນເນາະ ເພາະວ່າດິນມັນເຈື່ອນລົງເບິດພີ່ນ້ອງ. ມ້າງເຮືອນໜີນ້ຳຖ້ວມພີ່ນ້ອງ ຫຼືວ່າຕະລິ່ງເພເບິດພີ່ນ້ອງ ເພາະວ່ານ້ຳຊອງເນາະ. ເພາະວ່າທາງພາກໃຕ້ ສປປ ລາວ ເຮົານີ້ ທາງພາກໃຕ້ ສປປ ລາວ ເຮົານີ້ເປັນເກາະເປັນລອນເນາະ. ເຫັນບໍ່ ເຂົາເອີ້ນວ່າ 4,000 ລອນແດນໃຕ້ເນາະ ເມືອງໂຂງ 4,000 ລອນ. ເພາະວ່າຢູ່ແຖວໃຕ້ທາງບ້ານບ່າວວິດເນາະ ເຂົາກໍຈະມີເຮືອນໄມ້ ມີເຮືອນປູນຫຼາຍ. ໃນສະໄໝກ່ອນກໍຈະເປັນເຮືອນໄມ້ຫຼາຍພີ່ນ້ອງເອີຍ ໃນ ສປປ ລາວ ນີ້ນະ. ແຕ່ວ່າໃນທາງພາກໃຕ້ມັນມີເກາະມີລອນຫຼາຍເນາະ. ໃນປັດຈຸບັນນີ້ມັນກະເພໄປຫຼາຍ ຫຼາຍລອກ ຫຼາຍເກາະ ຫຼາຍລອນ ທີ່ມັນໄດ້ເພສູນຫາຍໄປຈາກການນ້ຳເຊາະນ້ຳຖ້ວມ ມັນກະເລີຍເຮັດໃຫ້ເກາະລອນດັ່ງກ່າວຫັ້ນເພໄປ ພັງໄປເນາະພີ່ນ້ອງ. ສຸດທ້າຍກະບໍ່ເຫັນ. ແຕ່ກີ້ມັນກະມີຫຼາຍເກາະຫຼາຍລອນ ຫຼາຍພໍສົມຄວນ ລອນມີຄົນຢູ່ແດ່ ລອນບໍ່ມີຄົນຢູ່ແດ່. ໃນປັດຈຸບັນນີ້ລອນທີ່ມີຄົນຢູ່ກໍຊິເພຍັງເຫຼືອໜ້ອຍແລ້ວພີ່ນ້ອງເນາະ ເຫຼືອໜ້ອຍລະ. ໂດຍສະເພາະຢູ່ໃນຫົວເດດເນາະ ມີເກາະລອນໜຶ່ງທີ່ມີຄອບຄົວຢູ່ປະມານສອງຄອບຄົວເນາະ ຢູ່ໃນແຖວຫົວເດດນັ້ນເນາະ ຊື່ນາງກະສັງແຫຼະພີ່ນ້ອງ. ມັນຈະມີສອງຄອບຄົວ ບໍ່ຮູ້ວ່າເຂົາເອີ້ນດອນຫຍັງ ໜ້າຈະເປັນ ເຂົາເອີ້ນວ່າດອນຊ້າງບໍ ດອນຊ້າງເໜືອນີ້ແຫຼະ ປະມານນີ້ແຫຼະ ຖ້າຈຳບໍ່ຜິດເນາະພີ່ນ້ອງເນາະ. ຢູ່ໃນ ສປປ ລາວ ບໍ່ຄິດວ່າຊິມີແບບນີ້ນະ ມີເກາະ ມີເຮືອນຄົນຢູ່ໃນເກາະກາງແມ່ນ້ຳໂຂງ ເກາະນ້ອຍໆ ມີຄົນຢູ່ສອງຄອບຄົວເນາະ ແຕ່ວ່າມີໄຟເຂົ້ານະ ມີໄຟເຂົ້າຍ່າງໄປໃຊ້ສະບາຍພີ່ນ້ອງ. ແຕ່ວ່າໃນເກາະອື່ນໆ ກໍຢ່າງໜ້ອຍມັນກໍມີສ່ຳ 100 ຄອບຄົວ ຫຼືວ່າບໍ່ເຖິງ 100 ເນາະ ຄອບຄົວ ປະຊາຊົນເຂົາຈະອາໄສຢູ່ໃນເກາະໃນດອນດັ່ງກ່າວ. ແຕ່ວ່າເກາະດອນອື່ນເປັນດອນໃຫຍ່ ແລ້ວມີຄົນຢູ່ຫຼາຍ ບາງເກາະກໍມີຫຼາຍໝູ່ບ້ານເນາະ ຫຼາຍໝູ່ບ້ານ ບາງເກາະຫົກເຈັດບ້ານ 10 ບ້ານ ມັນກໍມີໃນເກາະດັ່ງກ່າວນະ. ເພາະວ່າມັນມີຫຼາຍເກາະພີ່ນ້ອງເອີຍ ຢູ່ທາງລາວໃຕ້ມັນມີຫຼາຍເກາະແຮງເນາະ ເຮັດໃຫ້ແບບວ່າອີ່ຫຍັງ ໃນປັດຈຸບັນນີ້ມັນກະນ້ຳຖ້ວມ ນ້ຳເຊາະ ເຊາະເຈື່ອນເອົາເບິດດິນນະ ເພາະວ່າມັນເປັນດິນ ມັນບໍ່ໄດ້ກັນເຈື່ອນເດ້ພີ່ນ້ອງ ທາງພາກໃຕ້ເຮົາ ມັນມີຫຼາຍເກາະຫຼາຍດອນຫຼາຍ. ແຕ່ວ່າທາງອຳນາດການປົກຄອງຂັ້ນເທິງຂັ້ນຫຍັງ ເຂົາກໍບໍ່ໄດ້ອັນນີ້ດອກພີ່ນ້ອງ ບໍ່ໄດ້ໄປກັນເຈື່ອນເຮັດໃຫ້ເຮົາດອກເນາະ ມີແຕ່ປະຊາຊົນອັນນີ້ກັນເອງ ຊ່ວຍເຫຼືອກັນເອງນະ. ຖາມວ່າກັນເຈື່ອນມັນກໍບໍ່ຄ່ອຍມີເນາະ ມີແຕ່ເຂົາເຮັດຢູ່ທີ່ເປັນເກາະໃຫຍ່ໆເນາະ ເກາະໃຫຍ່ ຫຼືວ່າເປັນໝູ່ບ້ານ ຫຼາຍໝູ່ບ້ານ ມີເຮືອນຄົນຫຼາຍ ມີໝູ່ບ້ານຫຼາຍ ບ້ານເກາະໃຫຍ່ເຂົາຈັ່ງເຮັດກັນເຈື່ອນໃຫ້ເນາະ ໂດຍສະເພາະເປັນຫົວລອນນະ ເປັນຫົວລອນເນາະ ເຂົາຈັ່ງກັນເຈື່ອນໃຫ້. ຖ້າວ່າເປັນດອນນ້ອຍໆ 100 ຄອບຄົວ 200 ຄອບຄົວນີ້ ມັນກໍບໍ່ຢາກກັນເຈື່ອນເນາະ. ກັນເຈື່ອນບາງທີມັນໃຊ້ງົບປະມານເດ້ ໂອ້ ຫຼາຍພໍສົມຄວນເລີຍພີ່ນ້ອງ. ມັນບໍ່ແມ່ນຊິມີແຕ່ດອນດຽວຫັ້ນນະ ຫຼືວ່າດອນໜຶ່ງມັນມີບ່ອນໜຶ່ງສອງບ່ອນ ມັນມີຫຼາຍບ່ອນ ແຕ່ລະປີມັນຕ້ອງເພອອກໄປ ເພອອກໄປເທື່ອລະແມັດ 2 ແມັດ ເພອອອກ ເພອອກ ມັນກໍເຮັດໃຫ້ເກາະດອນດັ່ງກ່າວຫັ້ນໜ້ອຍລົງ ໜ້ອຍລົງໃດ໋ພີ່ນ້ອງ ແຕ່ລະປີ ແຕ່ລະປີໜ້ອຍລົງ ໜ້ອຍລົງ. ບ້ານລາວນີ້ກໍເພຄືກັນ ບ້ານບ່າວວິດນະ ເພຄືກັນ ແຕ່ວ່າບໍ່ໄດ້ອັບເດດ ບໍ່ໄດ້ເມືອບ້ານນະພີ່ນ້ອງ ເຮົາຍັງບໍ່ໄດ້ເມືອບ້ານ ເລີຍບໍ່ໄດ້ອັບເດດໃຫ້ພີ່ນ້ອງເຮົາໄດ້ເບິ່ງ. ຍາມນີ້ມັນເປັນນ້ຳເຕັມຕາຝັ່ງເລີຍພີ່ນ້ອງ ນ້ຳເຕັມຕາຝັ່ງເນາະ ຍາວປະມານແມັດໜຶ່ງກໍຊິຖ້ວມບ້ານລາວນີ້ ນະຕອນນີ້ເນາະ. ແຕ່ວ່າທາງປາກເຊ ທາງປາກເຊນີ້ກໍນ້ຳມໍ່ຊິຖ້ວມເດ້ພີ່ນ້ອງ ມໍ່ຊິຖ້ວມແລ້ວ. ທາງຝັ່ງລາວເຮົານີ້ຖືວ່າອັນຕະລາຍ ມີແຕ່ວ່າປະຊາສຳພັນກັນແດ່ ມີແຕ່ວ່າລະວັງໂຕໄວ້ເນາະ ລະວັງ ລະວັງເຫດການນ້ຳຖ້ວມທາງພາກໃຕ້ ສປປ ລາວເຮົາ ມີແຕ່ວ່າກຽມອົບພະຍົບສິ່ງຂອງ ໝູໝາກາໄກ່ ເອົາຂຶ້ນໃນທີ່ສູງ ງົວຄວາຍ ຂອງປະຊາຊົນຄົນລາວເຮົາ ເພາະວ່າສ່ວນຫຼາຍຢູ່ແຖວບ້ານນອກເຮົາ ມັນຈະມີລ້ຽງໄກ່ ລ້ຽງເປັດ ລ້ຽງໝູ ລ້ຽງໝາ ຫຍັງໄປຊັ້ນນະພີ່ນ້ອງ ລ້ຽງໄກ່ ລ້ຽງເປັດໄປ ລ້ຽງງົວ ລ້ຽງຄວາຍໄປເນາະ. ດຽວນີ້ນ້ຳຖ້ວມມາຊິຈັ່ງໃດ ກໍບອກພີ່ນ້ອງເຮົາເອົາຂຶ້ນທີ່ສູງ ເພາະວ່າມັນຖ້ວມມາອີ່ຫຼີ ມັນກໍບໍ່ລອດດອກພີ່ນ້ອງ ມັນບໍ່ລອດເນາະ ເພາະວ່າແຕ່ລະພູ ພູແຕ່ລະໜ່ວຍມັນກໍບໍ່ແມ່ນຊິໃກ້ໆກັນ ພູແຕ່ລະໜ່ວຍແນມເບິ່ງຈົນສຸດສາຍຕາ ຈະເຫັນລູກໜຶ່ງຫັ້ນນະ. ຄືບ້ານບ່າວວິດນີ້ມີແຕ່ພູດອນໂຂງໃດ໋ ພູດອນໂຂງ ແລ້ວກະພູຫີນແຮ່ ທາງຝັ່ງຂະເໝນພຸ້ນເນາະ. ສອງໜ່ວຍທີ່ພາກັນໄປໄດ້. ບາດນີ້ໃນປະຊາຊົນໃນເຂດນັ້ນຫັ້ນ ໂອ້ ບໍ່ຢາກເວົ້າ ມັນມີຫຼາຍບ້ານອີ່ຫຼີ ຈຳນວນຄົນນີ້ກະບໍ່ຮູ້ວ່າຫຼາຍແສນຄົນນະພີ່ນ້ອງ ຈຳນວນດັ່ງກ່າວ. ຖ້າວ່າມັນຖ້ວມອີ່ຫຼີ ຊິໄປໃສກັນໄດ້? ກະເປັນທີ່ວ່ານັ່ງເຮືອຂ້າມໃສ່ພູເນາະ ໄປຢູ່ພູພຸ້ນຕິ ແຕ່ວ່າມັນຖ້ວມອີ່ຫຼີຫັ້ນນະ. ແຕ່ວ່າບ່າວວິດກໍບໍ່ເຄີຍເຫັນດອກນ້ຳຖ້ວມບ້ານບ່າວວິດ ມີແຕ່ເຂົ້າເຈື່ອນທຳມະດາເລັກໆນ້ອຍໆ ແລ້ວກໍລົງໄປ ເພາະວ່າແຖວທາງພາກໃຕ້ເຮົາຫັ້ນ ມັນໃກ້ເຫວ ຫຼືວ່າໃກ້ນ້ຳຕົກສົມພະເມັດ ແລະ ໃກ້ນ້ຳຕົກຕາດຄອນພະເພັງເນາະ ມັນໃກ້ກັນ ຫ່າງຢູ່ເທິງຄອນພະເພັງປະມານ 10 ໂລ ຫຼືວ່າບໍ່ເຖິງຊ້ຳ 5-6 ໂລ 6-7 ໂລ ປະມານນີ້ແຫຼະພີ່ນ້ອງ. ມັນໃກ້ນະ ມັນໃນນ້ຳ ມັນອຳນ້ຳ ມັນຖ່າງໄປແຕ່ປາກເຊ ໄປແຕ່ສະຫວັນນະເຂດ ມັນຖ່າງລົງໄປພຸ້ນ ຖ່າງລົງໄປ. ບາດນີ້ບ້ານບ່າວວິດມັນຢູ່ໃກ້ເຫວ ບາດນີ້ມັນນ້ຳມັນຫຼາຍ ແຕ່ມັນແຫ້ງລົງໄວເດ້ພີ່ນ້ອງ ມັນຖ່າງລົງໄວ. ບໍ່ຄ່ອຍໄດ້ຍິນຂ່າວວ່ານ້ຳຖ້ວມແຖວເມືອງໂຂງເນາະ ກໍຖ້ວມຢູ່ ແຕ່ວ່າອາດຈະຢູ່ເຂດເທິງແດ່ໜ້ອຍໜຶ່ງ ກໍບໍ່ເຖິງຂັ້ນວ່າຄືຢູ່ແຖວປາກເຊ ຄືຢູ່ແຖວສະຫວັນນະເຂດ ຄືຢູ່ທ່າແຂກ ຄືຢູ່ແຖວເໜືອໆນະ ບໍ່ເຖິງຂັ້ນວ່າມັນຖ້ວມແບບວ່າເອົາຊີວິດບໍ່ລອດນະເນາະ. ແຕ່ວ່າກໍຍັງບໍ່ເຄີຍເຫັນ ແຕ່ວ່າກໍປະໝາດບໍ່ໄດ້ເນາະ. ໃນຊ່ວງໜຶ່ງທີ່ມີໄຄໜ້ອຍ ກໍຈົນໄດ້ເກັບເຄື່ອງລົງເຮືອເດ້ພີ່ນ້ອງ ແຕ່ວ່າສຸດທ້າຍກໍມັນບໍ່ໄດ້ຖ້ວມເນາະ ປະມານຄືບໜຶ່ງແຫຼະທີ່ຊິຖ້ວມ. ແນວນ້ຳນີ້ ໂອ້ ໄຫຼໄວຂະໜາດພີ່ນ້ອງເອີຍ ທາງພາກໃຕ້. ບ່າວວິດຈະເມືອຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງຢູ່ ຖ້າມີໂອກາດບ່າວວິດຊິເມືອຖ່າຍເນາະ. ແຕ່ວ່າບ່າວວິດບໍ່ຢາກເມືອຍາມຝົນ ເພາະວ່າມັນເປື້ອນ ມັນທາງບໍ່ດີ ມັນເປື້ອນ ໄປໃສກໍລຳບາກນະພີ່ນ້ອງ ທາງພາກໃຕ້ເຮົາ ກໍເລີຍບໍ່ຢາກເມືອນະເນາະ. ຖ້າເມືອຊິເມືອໄປຍາມແລ້ງ ແຕ່ວ່າເມືອແຕ່ລະເທື່ອ ຍິ່ງຖືກຍາມຝົນແຫຼະ ມັນເປື້ອນ ຢາກເມືອຍາມແລ້ງນະພີ່ນ້ອງ. ກໍເຫັນຄລິບນັ້ນແຫຼະພີ່ນ້ອງ ກໍອີ່ຕົນເຂົາຢູ່ ທີ່ເຂົາມ້າງເຮືອນໜີນ້ຳຖ້ວມ ມ້າງເຮືອນໜີດິນເພເນາະ. ອຳນາດການປົກຄອງເພິ່ນກໍບໍ່ຮູ້ວ່າຊິເຮັດຈັ່ງໃດນະ. ແຕ່ວ່າໃນແຖວໃຕ້ເຂົາກໍໄປຫາກັນນະ ບໍ່ໄດ້ຈ້າງເງິນຈ້າງຄຳດອກ ໃນການມ້າງເຮືອນມ້າງຊານ ເພາະມັນເປັນເຮືອນໃໝ່ນະ ບໍ່ໄດ້ຈ້າງເງິນຈ້າງຄຳດອກ ມີແຕ່ວ່າໄປຫາກັນເອງໜ້ອຍໆ ແລ້ວກໍຫາວ່າມ້າງເຮືອນ ແລ້ວກໍເຮັດອາຫານການກິນສູ່ກັນກິນຕາມປະເພນີບ້ານເຮົາ ລາບກ້ອຍຊອຍຈຸເນາະ ເຮັດໃຫ້ກັນກິນ ເຮັດຫຍັງກິນເຂົ້າແລ້ວຫຍັງແລ້ວ ແລ້ວງານກໍແຕກໜີໃຜໜີມັນແຫຼະພີ່ນ້ອງ. ເພາະວ່າເຂົາກໍມ້າງໄປ ອາດຈະມີແຜນການຈະໄປເຮັດ ປຸກຂຶ້ນຢູ່ບ່ອນໃໝ່ ບ່ອນທີ່ມັນປອດໄພດີນະພີ່ນ້ອງ. ແຕ່ວ່າຄືວ່າແຫຼະ ແຕ່ກີ້ແຕ່ກ່ອນບ່າວວິດກໍເຄີຍເຫັນ ແລະ ປັດຈຸບັນນີ້ກໍມີຢູ່ທາງພາກໃຕ້ເຮົາ ທີ່ເຂົາເຮັດເຮືອນເຮັດຊານແປະແຄມຕາຝັ່ງນະເນາະ. ແຕ່ປັດຈຸບັນນີ້ກໍບໍ່ຄ່ອຍມີເຫັນຄົນໄປເຮັດດອກ ແຕ່ພີ່ນ້ອງເຂົາອອກໄປຢູ່ທົ່ງໄຮ່ທົ່ງນາເບິດເນາະ. ແຕ່ວ່າໃນອະດີດກໍເຫັນຢູ່ແຫຼະ ຕອນນີ້ເຂົາກໍຄ່ອຍມ້າງໄປເທື່ອໜ້ອຍ ເທື່ອໜ້ອຍ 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 ຕາມແຄມຕາຝັ່ງເນາະ. ເພາະວ່ານ້ຳມັນກະຄືເຫັນນີ້ແຫຼະ ດິນມັນກະເພໄປແຕ່ລະປີ ແຕ່ລະປີ ມັນກະເກີດຄວາມເສຍຫາຍຫຼາຍເນາະ. ກະຊິປະມານນີ້ ທາງພາກໃຕ້ເຮົາກະອັນຕະລາຍພີ່ນ້ອງ ກະເອົາໃຈຊ່ອຍກັນເນາະພີ່ນ້ອງເນາະ. ຖ້າວ່າມັນຮຸນແຮງໃດກະໃຫ້ລະມັດລະວັງໂຕເນາະພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງ ໃຜຢາກສະໜັບສະໜູນກໍສາມາດກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.